ເດ້ ບາງເທື່ອເວລາເຮົາໄປເຮັດວຽກນະ ເຂົາລອຍມາ ບໍ່ຮູ້ ຄັນຄືເຈົ້າສີໄທນີ້ ວ່າຊິມາວັນທີ 16 17 18 ມາລາວ ມານະຄອນຫຼວງເນາະ 16 ກໍອາດຈະແມ່ນວານນີ້ ມື້ 17 ມື້ 18 ຄັນເຂົາຊິແຜ່ນຊ້ອນແຜ່ນ ແຕ່ບາງເທື່ອລອງມາໄລ່ລອງເບິ່ງ ເລື່ອງທີ່ວ່າເຮົາເວົ້າເນາະ ເປັນທະນາຄານ ເປັນຫຍັງ ເປັນສຸສານເຈົ້າຫັ້ນນະ. ຄືສຸສານພົງສຸວັນ ຄືສາຍຟອກເງິນຂອງເຈົ້າສິດ ຢູ່ລາວຫັ້ນນະ ເຂົາມາໄລ່ ໄລ່ແຕ່ກໍເອົາກັບໄປບໍ່ໄດ້ແລ້ວ ເອົາຢູ່ລາວຫັ້ນ ເອົາບັນດາຄົນລາວຫັ້ນ ນັກທຸລະກິດລາວ ຄືເຂົາໄອ້ໄຊຊະນະ ຄືອັນໄອ້ສີສຸກ ດາວເຮືອງ ຫຍັງ ເຂົາກັກ ຕອນນັ້ນເຂົາຍັງນຳມາຮອດລາວນະ ມາຍຶດເອົາຊັບນຳພໍ່ນຳແມ່ຂອງໄອ້ໄຊຊະນະ ແກ້ວບຸບພາ ເສຍຫາຍ ເຈົ້ານາຍເຮົາກໍເສຍຫາຍຫຼາຍເດ້ ພວກຄົນໄທ ລູກຫຼານເຂົາ ບາງເທື່ອເຂົາມີການວາງແຜນຈັ່ງນັ້ນຈັ່ງນີ້ເດ້ ລູກຊາຍຢູ່ລາວ ນັ້ນເອົາໜ້າຄ້ອນ ເຂົາຈະເອົາຄ້ອນທັບກັນ ຄັນວ່າເລື່ອງເຈົ້າເລື່ອງນາຍ ເອົາໜ້າຄ້ອນຫຼວງ ຄ້ອນໃຫຍ່ຫຼືຄ້ອນນ້ອຍຊິທັບແອວ. ແບບນັ້ນ ແຕ່ເມື່ອຄືນເຮົາຝັນນີ້ຈິງໆ ແຕ່ຝັນເນາະ ເຈົ້າສິດມາກະແມ່ນໃສບໍ່ຮູ້ ແມ່ນກຸງເທບຫຍັງ ເບິ່ງນ້ຳຊຶມອອກແຜ່ນດິນຫັ້ນ ມຸດໆໆ ໂອ້ ຄືແມ່ນມາຕອນແຜ່ນດິນໄຫວນະ ນ້ຳຢູ່ໆ ຄືອອກບໍ່ນະ ເຄື່ອນອັນຂຶ້ນ ບາງເທື່ອຝັນແບບນີ້ ແຕ່ກໍວ່າເຈົ້າສິດມາຮອດຈ້ຳໂຕເຮົາເດ້ ແຕ່ເຮົາກໍບໍ່ໄດ້ເບິ່ງ ເຮົາມາເບິ່ງມື້ນີ້ຊື່ເດ້ ອັນນີ້ເດ້ ເລື່ອງມາຈ້ຳໂຕເຮົານີ້ແຮງດີ ເຮົາບໍ່ຢ້ານ ວ່າເຮົາຢ້ານ ພວກເຂົາກໍແມ່ນຄົນ ເຮົາກໍແມ່ນຄົນ ເຖິງເຂົາຈະເປັນເຈົ້າ ເຮົາກໍເປັນຄົນ ເຂົາກໍເປັນຄົນຄືກັນ. ເຮົາທຸກ ເຮົາບໍ່ໄດ້ວ່າເອົາເງິນນ້ຳຕີນນ້ຳມືເຂົາຈ່າຍ ແມ່ນເຈົ້າຊີວິດ ຊິແມ່ນຫຍັງກໍຢ່າ ເຮົາບໍ່ໄດ້ເອົາເງິນ ເອົາເງິນເຫື່ອແຮງເຮົາຈ່າຍ ເຮົາບໍ່ເອົາເງິນເຂົາຈ່າຍ ເຮົາກໍບໍ່ເຫັນຫົວເຂົາດອກ. ບາງເທື່ອເຂົາແຮງແຜ່ນຊ້ອນແຜ່ນໃສ່ເຮົາ ແບບອັນ ຄືທຳໄມວັດ.